ເພາະວ່າຍື່ນອອກມານຳອີກເດ້ພີ່ນ້ອງ ຍື່ນອອກມານີ້ ເຮັດເກີຍອອກມານີ້ໜ້ອຍໜຶ່ງ ອອກມາພະນັກໄປນີ້ນະ. ເອົາເບິ່ງຊິຢາຍ M100 ເພິ່ນກ່ອນ ບັດນີ້ຄົບກັນຢູ່ບໍ່ບັດນີ້? ເອົາ ເຈົ້າສອງຄົນ ເອົາ ໂດຍ ໃຫ້ ເຢັນແດ່ບໍ່ເຢັນແດ່ລະ ປະປົນກັນ ເອົາ ລືມແຊ່ວ່າຊັ້ນ ທາງນັ້ນກໍໄດ້ ເອົາ ສະປອນເຊີ. ແນ່ ລຸ້ນແມ່ບັດນີ້ ລຸ້ນເບິ່ງດູຫາ. ໂອ້ຍ ບໍ່ໄດ້ຊ້ຳຕົວເອງຢູ່. ໄດ້ແກ້ວໜຶ່ງ ໄດ້ແກ້ວໜຶ່ງເລີຍ. ໃສ ເບິ່ງ ຊິເບິ່ງນະ ມັນເປັນແນວໃດ? ເດ້ ຂຽນໃສ່ນີ້ ເບິ່ງຫັ້ນ ຢ່າຟ້າວງັດມັນ ເບິ່ງ ເຮົາເບິ່ງກ່ອນ ເປັນແນວໃດ? ຂຽນໃສ່ຂ້າງ ຟຣີນີ້ ນີ້ ຟຣີໜຶ່ງແກ້ວ ເອົາພໍກັນນະ. ສີ ກິນບໍ່ນີ້? ກິນ ເອົາຢູ່ບໍ່? ມັນບໍ່ອັນນັ້ນບໍ່ຕຸ? ຕົວະ ເຮົາຢ້ານ ບໍ່ວ່າຊິຮ້າຍກັນແທ້ ເອົາສົ້ມມາໃຫ້ກໍໄດ້. ເນາະ ຮ້າຍກັນໄດ້ ເອົາໝາກກ້ຽງມາໃຫ້ກະ ເພິ່ນບໍ່ລຶ້ງເນາະ ເພິ່ນບໍ່ເຄີຍເຫັນເຮົາແດ່ ເບິ່ງແດ່ເພິ່ນກິນນະພີ່ນ້ອງ. ປອກຄືຄົນເນາະ. ເອົາ ຂຶ້ນແລ້ວບັດນີ້. ພວນ ເອົາມືລາວກໍເຊັດຄັກແນ່ເດ້. ທຳຄວາມສະອາດອີກເດ້. ແຊບບໍ່? ບໍ່ປາກອີກໄດ໋ ຫັນຂ້າງເສີຍໆຢູ່. ເຮົາຢ້ານເຮົາຫຼາບເດ້ ຈັບ ລິງນີ້ບໍ່? ໂດຍ ອັນຍຸ່ມໂຕນະ ອັນນີ້ເດ້ ມັນຄົບ ມື. ໂອ້ຍເນາະ ອັນຕະລາຍເດ້ ຄືວ່າແຫຼະ. ໄປ ເອົາສົ້ມໃຫ້ເພິ່ນກິນ ພໍເພິ່ນມີແຮງເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ທາງບໍ່ຕູນກໍໄດ້ເຂົ້າມາອີກຮອບໜຶ່ງ ພໍດີມາອີກຮອບນີ້ກໍແມ່ນຢາຍຕົງປູແປ້ນແລ້ວບໍ່ຈັກຫັ້ນນະ. ຮຽບຮ້ອຍແລ້ວພຸ້ນ ໄວອີ່ຫຼີເນາະ. ໂອ້ ຫັນກ້ອງເພິ່ນເບິ່ງແດ່ພຸ້ນນະ. ເຫັນບໍ່ພີ່ນ້ອງ? ເອົາ ຈັກໜ້ອຍເນາະ. ໄປ ພໍດີທາງບໍ່ຕູນກໍຊິເອົາ M100 ກັບອັນນີ້ໄປໃຫ້ລາວກ່ອນ ໄປຝາກຊ່າງເພິ່ນກ່ອນ. ໄປລະ ພໍດີມາກັບນ້ອງພານມື້ນີ້ກໍໄດ້ ພີ່ນ້ອງເອີຍ. ເນາະ ເພິ່ນເຮັດຫຍັງເດ້ ປາດປາດ ປາດປາດຢູ່ນະ. ປາດຢູ່ໃສນີ້? ຮະ? ປາດຢູ່ໃສບໍ່? ຄວັນນຳແດ່ພີ່ນ້ອງເນາະ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນຕອນຍາມແລງໆເນາະ. ແດດກໍອ່ອນລົງມາແດ່ແລ້ວບາດນີ້. ເຊິ່ງມັນຊິຍາກແດ່ໜ້ອຍໜຶ່ງພີ່ນ້ອງ ເພາະວ່າໄມ້ມັນຢາກງໍ ລະຫວ່າງລໍ ຊ່ວງນັ້ນແຫຼະ ທີ່ເພິ່ນຜ່າມາໃໝ່ໆແຫຼະ ເອົາມາວາງແຫຼະ ເຮົາບໍ່ໄດ້ເບັດມັນໄວ້ນະ. ຖ້າວ່າຜ່າມາໃໝ່ໆແຫຼະ ເຮົາລັດບໍ່ໃຫ້ມັນງົດນັ້ນ ກໍບໍ່ຍາກ. ນີ້ມັນກໍມີເສັ້ນຕົງເສັ້ນບໍ່ຕົງນຳແດ່ ກໍເລີຍໃຊ້ເວລາແດ່ໜ້ອຍໜຶ່ງ. ຫາກແຕ່ວ່າເພິ່ນປູມານຳແລ້ວນະ ເພິ່ນປູແປ້ນມານຳແລ້ວນະ. ນີ້ບັນໄດບໍ່ຕູນເຊັດຢູ່ໝ່ອງນີ້ ຂຶ້ນຂ້າງເດ້ ບັນໄດຂຶ້ນຂ້າງ ແລ້ວກໍທຳຫຼັງຄາລົງມາໃນນີ້. ຄ້າຍໆຄືເຮືອນແມ່ຕູ້ເຈົ້າຫັ້ນແຫຼະ. ຄ້າຍໆກັນ. ແມ່ຕູ້ລາວໄປທາງໃດເດ້ ແມ່ຕູ້ລາວນີ້ເນາະ? ຢູ່ເຮືອນບໍ່? ຮອດແສນແລ້ວນີ້. ອໍ ມາມື້ນີ້ຈົນໄດ້ປູພີ່ນ້ອງ ມາມື້ນີ້ຈົນໄດ້ປູເນາະ ມື້ນີ້ເນາະ. ໄດ້ປູແລ້ວ. ສະບາຍດີອ້າຍ ສະບາຍດີເດີ. ຄົນລົງມາໃຫ້ນະ. ຄັກໆ ໄວເລີຍ. ຈວດໄດ້ບໍ່ຢູ່. ສະບາຍດີອ້າຍ ສະບາຍດີ. ລຸງໜວດມາແລ້ວບໍ່? ຍັງບໍ່ເຫັນບໍ່? ສະແດງວ່າມາທັນຮອດຊະ. ພໍດີເຫັນລາວວ່າຊິມາ ຂຶ້ນມາມື້ນີ້ແຫຼະວ່າຊັ້ນ ນັ້ນນະ. ກໍຕະປູຫົກແນ່ ກໍຕະປູຫົກແນ່. ພໍຢູ່ບໍ່? ພໍຢູ່ດອກ. ເຮັດຫຍັງຕະປູຫົກ? ເຫຼືອຕະປູໜຶ່ງ ນັ້ນເດ້. ເບັດເອົາເລີຍສ່ຳນັ້ນໜຶ່ງ. ເອົາ ພໍດີນີ້ແຫຼະພີ່ນ້ອງເອີຍ ບັດພໍປູແປ້ນປູຫຍັງແລ້ວ ສູງແລ້ວ ພໍດີງາມເນາະ. ໂດຍ. ສູສີກັບເພື່ອນໂຕບໍ່ໄດ້ພັນເດ້ນີ້ນະ. ເບິ່ງໃກ້ຄຽງໄດ້ເດ້ນີ້ນະ. ຮະ? ບໍ່? ຮະ? ຢ່າມັນປີ້ນບໍ່? ບໍ່ປີ້ນນະ. ໂອ້ ຖ້າຫາກວ່າມັນ ພາຍຸມັນຊິເອົາ ເຂົາວ່າພາຍຸມັນເຂົ້າດີ ຊິສາມ ສີ່ ຫົກ 12 ເສົາ ມັນກໍເອົາໄປຄືເກົ່າ. ຄຳຖືກລູກມັນນະດີນະ ບໍ່ຢູ່ດອກ. ປູນກໍຍັງບໍ່ຢູ່ໄດ໋ ບາດມັນເຮັດນະ ຫຼັງຄາປີ້ນໄປພຸ້ນແຫຼະ. ເວົ້າດ້ວຍຄວາມທີ່ພາຍຸນີ້ ຕ່າງເວັດໄປນຳເນາະ. ເພາະວ່າຍື່ນອອກມານຳອີກເດ້ພີ່ນ້ອງ. ຍື່ນອອກມານີ້ ເຮັດເກີຍອອກມານີ້ໜ້ອຍໜຶ່ງ ອອກມາພະນັກໄປນີ້ນະ. ມັນຍັງດີບາດນີ້. ຮະ? ເປັນແນວໃດດຽວນີ້? ຮະ? ຊິຕອກຂຶ້ນນີ້ຊັ້ນບໍ່? ເອົາຕອກແມ່ຊັ້ນ ເຮົາຈະຂຶ້ນໄປເບິ່ງນຳຢູ່ນີ້. ໄມ້ສົງໄສຊິໜຽວ. ໂອ້ຍ ເພິ່ນເອົາດວງຂຶ້ນ. ຂຶ້ນ ຂຶ້ນ. ໃຊ່ນະ. ຂຶ້ນ. ຂຶ້ນ. ໃສ່ອີກຄັນໜຶ່ງພໍດີນະ. ຮະ? ໃສ່ລະຄັນໜຶ່ງ. ຄົນເຕ້ຍບໍ່ເຖິງ. ມັນຈັ່ງງ່າຍນັ້ນນະ ພໍດີກັນຄັນໜຶ່ງນະເຮົາວ່າ. ເອົາມາໃສ່ໂລດນັ້ນ ມັນຈະໄດ້ຂຶ້ນງ່າຍ. ແລ້ວກໍຈັ່ງເຮັດແບບບັນໄດມັນກໍໄດ້. ເໝາະເຈາະແລ້ວນັ້ນ. ເອົາຕອກໄດ້ໃຫ້ມັນຊອດແລ້ວ ຊິເອົາໃຫ້ກິນຮຽບຮ້ອຍແລ້ວ. ໜ້າສົງສານ. ໜ້າສົງສານວ່າຊັ້ນ. ໃຫ້ຕອກແລ້ວກ່ອນ. ແຕ່ຊິມ່ວນມືເນາະ ຈັ່ງຊິຄັກຈັບ ໜຶບໆລົງ. ເພາະວ່າມັນ ຕົວຄັນເຕ້ຍຄືມັນໜັກເລີຍ. ເກີມ ລອງດູບາດນີ້. ມັນກໍງ່າຍແທ້ໆ. ເວລາຈັ່ງເຮັດມັນບາດແຫຼະ. ເອົາເບິ່ງຊິຢາຍ M100 ເພິ່ນກ່ອນບາດນີ້ ຄົບກັນຢູ່ບໍ່ບາດນີ້? ເອົາ ເຈົ້າສອງຄົນ. ເອົາ ໂດຍ ເບິ່ງ ຂຶ້ນໄປເບິ່ງກ່ອນ ບໍ່ຕົ້ນກໍໄດ້. ຮຶບ ອຶບ ມາ ຮຶບ ຂຶ້ນເບິ່ງດູ ຕ້ອງຍ່ອງຄັກຊ້ຳບາດນີ້ ພີ່ນ້ອງເອີຍ. ໄດ້ການ ໄດ້ການ. ໂອ້ ສູງເດ້. ສູງບໍ່? ໂດຍ. ເພື່ອນຍິບໆຕິ? ໂດຍ ສະບາຍ. ສະບາຍດີລະ ສະບາຍດີ ເຂົ້າມາກ່ອນ. ພໍດີງາມເນາະ. ໄດ້ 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 ໄດ້. ຫືມ ໄດ້ອະ ເຢັນແດ່ບໍ່ເຢັນແດ່ລະ ປະປົນກັນ. ເອົາ ລືມແຊ່ວ່າຊັ້ນ ທາງນັ້ນກໍໄດ້. ເອົາ ສະປອນເຊີ ແນ່ ລຸ້ນແມ່ບັດນີ້ ລຸ້ນເບິ່ງດູຫາ. ຟຣີໜຶ່ງແກ້ວ. ໂອ້ຍ ບໍ່ໄດ້ຊ້ຳຕົວເອງຢູ່. ໄດ້ແກ້ວໜຶ່ງ ໄດ້ແກ້ວໜຶ່ງເລີຍ. ໃສ ເບິ່ງ ເບິ່ງ ຊິເບິ່ງນະ ມັນເປັນແນວໃດ? ເດ້ ຂຽນໃສ່ໃດນີ້. ເບິ່ງຫັ້ນ ຢ່າຟ້າວງັດມັນ ເບິ່ງ ເຮົາເບິ່ງກ່ອນ ເປັນແນວໃດ? ຂຽນໃສ່ຂ້າງໆ ຟຣີນີ້. ນີ້ ຟຣີໜຶ່ງແກ້ວ. ເອົາພໍພັນນະ. ສີແດງຫັ້ນເດ້ນີ້. ໂອ້ ອັນນີ້ບໍ່? ເຮົາກິນເອັມຮ້ອຍ ຟຣີເອັມ 150 ແມ່ນ ໜຶ່ງແກ້ວ. ເຮົາໄປແລກເອົາຢູ່ໃສ? ຢູ່ເຊໂນ. ປ້າ ໂຕຄືຊິວ່າຢູ່ໄກແທ້ບາດນີ້. ທາງໂຮມລາຍການເຂົາ ເຂົາແລກ. ແຕ່ວ່າຊື້ກໍຊິໄດ້ໃນລາຄາສ່ວນລົດບໍ່? ເພີ່ມເທົ່າໃດ? ເພີ່ມເທົ່າໃດ? 3000. ຖ້າສົມມຸດວ່າເອັມຮ້ອຍ 10 ພັນນີ້ ແລ້ວເຮົາເອົາຜ້ານີ້ໄປແລກ ແລ້ວເພິ່ນ ເຮົາຊິໄດ້ຊື້ເອັມຮ້ອຍໂຕໃໝ່ນັ້ນ 7000 ບໍ່? ອັນເພິ່ນກໍຕື່ມ ເຮົາກໍຕື່ມເງິນໃຫ້ຫັ້ນນະ ຕື່ມເງິນ 3000 ແລ້ວເພິ່ນກໍເອົາເອັມຮ້ອຍມາໃຫ້ເຮົາ ຜ້າກໍໃຫ້ເພິ່ນ. ເອົາ ເຮົາຖືຜ້າໄປ ພ້ອມເງິນ 3000. ແມ່ນ. ແລະຍື່ນເງິນກັບຜ້ານີ້ ເພິ່ນກໍເອົາເອັມຮ້ອຍມາໃຫ້ເຮົາ. ແມ່ນ. ຊັ້ນບໍ່ພີ່ນ້ອງ? ນີ້ໆໆໆ ມັນຊິມີນີ້ ນີ້ ນີ້ ຂ້າງໆຜ້ານີ້ ເອັມ 150 ຟຣີໜຶ່ງແກ້ວວ່າຊັ້ນ ນີ້ ແມ່ນອີ່ຫຼີເດ້ ບາງອັນບໍ່ໄດ້ມີໃດ. ປົກກະຕິກໍປ່ຽນຟຣີໃດ. ປ່ຽນຟຣີບໍ່? ແຕ່ວ່າເຈົ້າຂອງຮ້ານເຂົາໃຫ້ ເຂົາຈະໄດ້ກຳໄລ. ແຕ່ວ່າເຈົ້າຂອງຮ້ານເຂົາໄປປ່ຽນຕໍ່ຈາກບໍລິສັດໃຫ້ເປັນຟຣີ. ແມ່ນ. ເຂົາໄປປ່ຽນໃນຮ້ານເຂົາ ຮ້ານຄ້າໂຮມລາຍການ ເຂົາຕື່ມເງິນໃຫ້ເຂົາ. ນະ ລົງທ້າຍກໍ 12 ຊະ. ແມ່ນ. ຈັກວ່າຊິເປັນເລກມ້າປະຈັກ. ເອົ້າ ມັນຟຣີ ມັນໄດ້ເນາະ ໂຊກ ຊ່ຳໂຊກດີໄດ໋ໂຕນີ້ນະ. ແມ່ນນະ. ລອງລຸ້ນໄວ້ເນາະ. 12 52 92 ແມ່ນເລກມ້າພີ່ນ້ອງ. ຄືວ່າໄດ້ຍິນຂ່າວວ່າທາງລຸງຖືກເລກເດ້. ຮະ? ແມ່ນວ່າ 12 ນີ້. ທາງຫຼັງຖືກເລກນີ້. ພຸ້ນ ນີ້ເປີຢູ່ພຸ້ນທາງຫຼັງ. ກາງໄດ້ລົງທ້າຍມັນໄດ໋. ຂາໄດ້ ຂາມັນແຕ່ລະ ຄືກັນຫຼືບໍ່? ບໍ່ຄືໃດ໋ ເລກແຕ່ລະໂຕ ມັນຊິແຕກຕ່າງກັນເລີຍໂຕເລກນັ້ນ. ແມ່ນ. ເບິ່ງ ຊິໃຫ້ເບິ່ງ. ບໍ່ຄື ມັນກໍເປັນເລກເງິນນັ້ນແຫຼະ. ນີ້ນະ ມັນກະລະຫັດ ມັນຄືເລກເງິນແຫຼະເນາະ. ແມ່ນ. ອັນນີ້ລົງທ້າຍມັນກໍຍັງ 5501 ນີ້ນະ. ມັນແນວນັ້ນໃດ໋ ບໍ່ຄືກັນ. ເອົາລອງເບິ່ງເລກມ້ານີ້. ອັນນີ້ລອງເບິ່ງຊື່ເດີພີ່ນ້ອງເດີ ອັນວ່າພື້ນມັນສະດອກວ່າ ບໍ່ໄດ້ສະໜັບສະໜູນໃດ ໃນການພະນັນນີ້. ເວົ້າຊື່ໆເນາະ. ເວົ້າຊື່ໆ ຖ້າວ່າ ໂປຣໂມດຊື່ໆບໍ່? ຖ້າວ່າຢາກອັນສ່ຽງດວງກະສ່ຽງໄດ້ ແຕ່ກະຢ່າໃຫ້ຫຼາຍຫັ້ນນະ. ເອົາ ເພາະວ່າຝາໂຕນີ້ມັນຕົງກັນເລີຍເດ້ ມັນຝາຟຣີ ຝາໂຊກດີ ກໍຊິວ່ານີ້ 12 ເດີພີ່ນ້ອງເດີ. ຄືເນັ້ນແທ້ 12. ເອົາ ແລ້ວຢ່າລືມເດ້ ຢ່າລືມ ກໍຊິວ່ານີ້ ກໍເລີຍຢ້ຳໄວ້ໃຫ້. ໂອ້ຍ ເອົາຢູ່ແລ້ວມາແລງ. ລາວຊິເອົາໄປແລກເດ້. ຊິເອົາໄປແລກ ເອົາໄປຫຼິ້ນ. ເອົາແລກໂລດອ້າຍເອີຍ ແລກໄດ້ເພີ່ມ ພໍແຮງແລ້ວເຈົ້າຊິອອກໄປຫາຮ້ານມັນເນາະ ໄປຫາຮ້ານຜູ້ເພິ່ນຮ່ວມນຳ ຊິໄປຫາຢູ່ໃສບາດ? ຢູ່ເຊໂນພຸ້ນແຫຼະ. ຢູ່ເຊໂນເຮົາພຸ້ນ. ໃນອັນສະພາລັດອາດຈະມີ ແຕ່ຈະເປັນຮ້ານໃຫຍ່. ຮ່ວມລາຍການເຮົາ. ທີ່ຮ່ວມລາຍການນັ້ນເນາະ. ແມ່ນ. ເບິ່ງເດີ ເບິ່ງເດີ. ໂດຍ ເອົາ ປູແປ້ນແຫຼະພີ່ນ້ອງເນາະ ເລີ່ມແລ້ວ ແຕ່ນີ້ຫາຄ່ຳນີ້ ເອົາເລີຍເນາະ. ບະ ເກືອບແລ້ວພຸ້ນແຫຼະ ບໍ່ຕູນບະ. ບໍ່ດົນດອກ. ເປັນໃຫຍ່ມັນເປັນຄວາມໜາຕ່າງກັນ. ກົບອຽງກັນຢູ່ ເພື່ອມັນ ເອົາ ໝວຍມັນນູນຫຼາຍຕິ. ສອງຕະປູສອງຫົວ ສອງ ສອງຫົວທ້າຍຈັ່ງກົບບໍ່? ເນາະ ມັນຕອກຫົວກັນໄວ້ ເພາະວ່າຕົວນີ້ມັນໄດ້ອັນນີ້. ມັນກົມຄືນກັນໄດ້ເນາະ. ມັນກະຕົງ ມັນກະບໍ່ຊື່ ມັນກະເລີຍມີຜົນຫຼາຍແນວ. ເພາະວ່າໄມ້ມັນໄມ້ດິບຫັ້ນນະ ເພິ່ນປາດມາແລ້ວພັດ ເພິ່ນບໍ່ໄດ້ເວັດໄວ້. ເດີ ນ້ອງພັນເດີ. ເອົາໂລດນາຍ. ກິນເຂົ້າທ່ຽງແລ້ວ ພາກິນເຂົ້າກິນນ້ຳໄດ້ອ້າຍ. ກິນແລ້ວເນາະ. ໂອເຄ. ກົບໄຂ່ແຖວມັນໂນນແຮງ. ເອົາເ ແຈບໆໄວ້ໂລດ ເພື່ອມັນຫ່ຽວ. ສົມວ່າເພິ່ນເພີ່ມຢູ່ເດ້ນີ້ເນາະ. ແຮງອີ່ຫຼີ ສະແດງວ່າເພີ່ມຫຼາຍເຕີບຢູ່ເຮົາວ່າ ມື້ເຊົ້ານີ້ພ້ອມເນາະ. ຫວານ ເຮີ້ຍ ເບິດເລີຍ ມ່ວນໄດ໋. ເບິດຈັກຊອງມື້ເຊົ້ານີ້? ຢ່າວ່າເລີຍ ຊອງ ເມື່ອກີ້ນີ້ກໍເບິດ ມື້ໜຶ່ງນີ້ກໍເບິດອີກແຫຼະ. ກິນຊາຕ້ອງເທ ຄັກໆໆໆ. ອັນນີ້ແຫຼະຈະໃຫ້ງານ ອັນງານບ່າວຕູນໄປໄວໆ. ເອົາ ຊັ້ນຢ່າກິນຫຼາຍເດີ ກິນຫຼາຍແລ້ວມັນນອດຊັອກໄດ໋ ພໍແຮງແລ້ວນະ. ໂອເຄ ພີ່ນ້ອງເນາະ. ເອົາ ກໍຖືວ່າ ໂອ້ ໄປຂຶ້ນມາເທິງພຸ້ນ ຄັກກໍດີເນາະ ຕ້ອງຍ່ອງຢູ່ບາດນີ້. ມະຂາມຫວານບໍ່ເນາະ? ຄືແຕ່ວ່າໝາກ ຮະ? ຊິແມ່ນ ໝາກຄ້າຍໆໜ້ອຍເນາະ. ຖ້າໝາກນ້ອຍໆແລ້ວກໍແມ່ນແລ້ວ ນ້ອຍໆ ຂໍ້ຖີ່ໆນີ້ເປັນ ໂຕກໍສົມກໍສົມໄດ້ ບໍ່? ພໍດີເລີຍ ບໍ່ແມ່ນບໍ່ມີຢຽບລົງແລ້ວ. ນີ້ບໍ່? ລົງບໍ່? ສູງຢູ່ ມັນສູງຢູ່ເລີຍ. ຕົວນີ້ນີ້ ເອົາແລ້ວນະ ແຕ່ນີ້ໄດ້ນັ້ນເນາະ. ແມ່ນ ແຕ່ມັນນີ້ມັນຊິແຮງເກີນໄປ ໜ້ອຍດຽວ ກົບຫຼ່ຽມມັນນິດໜຶ່ງ. ແຈບໄວ້ເພື່ອມັນຫ່ຽວພີ່ນ້ອງ. ໃກ້ຄຽງ. ເຮົາຊອຍແຂ້ງມັນໜ້ອຍ ແຂ້ງໜາແຂ້ງບາງ. ເວລາມາຕອກໃສ່ກັນ ມັນຕອກຍາກ. ຄົນລະແບບ. ເອົາກ່ອນ ລະວັງຕອກມືເອງເດີລູກ. ເອົາໄວ້ແດ່ເດີ ຫົວປູມືນະ. ເກືອບເບິດເລີຍເດ້. ພໍແຮງແນ່ນະ. ກ່ຽວງານຈັດເປັນນິດໜຶ່ງ. ມັນແຫ້ງແລ້ວນີ້. ຂຶ້ນເບິດເລີຍ. ໂຍເນາະ. ນີ້ ມາຕອນມັນຖືກໃໝ່ໆ ຈົນຈັບໄປສັ່ງກໍຈັບ ໂອ້ ແນວມັນແຫຼະ ເຮັດໃດສະກ່ຽວເນາະ. ໄຫ້ຕະຫຼອດ. ຊຸຍເອົານີ້ກໍມີແຮງຫຍຸ້ຍໆແຫຼະ. ແຮງປານໃດເຕີບ. ມັນເຮັດ. ແຈບຕຳມຳ. ຕອກໄປເລີຍເດ້. ມັນອາດມັນສອງແຜ່ນ ສອງແຖວໄກຕໍ່. ເດ້ ທາງນັ້ນເດ້. ປູແປ້ນກ່ອນ ແລ້ວພໍໄດ້ຍ່າງໄປໃສກໍງ່າຍແດ່ໜ້ອຍເນາະ. ມີອັນນີ້ພື້ນເຮົາວາງເຄື່ອງຂອງ. ແມ່ນ ເວລານູ້ນນີ້ນັ້ນມັນກໍສະດວກສະບາຍຫັ້ນນະພີ່ນ້ອງ. ແປ້ນຈະຊິພໍບໍ່ພໍ ແປ້ນ ແປ້ນນະ. ໃສ່ມັນກ່ອນເນາະ ເຫຼືອໃສ່ກໍເບິ່ງອີກ. ໃສ່ເບິ່ງກ່ອນກໍໄດ້. ຕົວນັ້ນເປັນແປ້ນລົມເນາະ ຕົວນັ້ນເນາະ. ເຫຼືອແຕ່ຢູ່ໃນຕາລາງຫັ້ນບໍ່? ກັບຕົວຊັນໄວ້ນີ້. ທາງນີ້. ລອງເບິ່ງກ່ອນ ຕອກເບິ່ງກ່ອນ. ຜ່າທາງ ຜ່າທາງ ເອົາເລື່ອຍນ້ອຍຜ່ານີ້ ມັນເຕົ້າ ດີດເຕົ້າກ່ອນ ມາ ເອົາໄປນຳ ເພາະໜ້າໄມ້ມັນມີເບື້ອງໜາເບື້ອງບາງ. ມັນໄດ້ ດຶງໄປແລ້ວມັນຕົວນັ້ນ ມັນຕົວໜາມັນກິນໄປເຖິງນະ. ໂດຍ ຍາກໆແດ່ໜ້ອຍໜຶ່ງເນາະ. ດຽວປັບໄປນະ. ເອົາ ໂອເຄ ພີ່ນ້ອງເອີຍ ນ້ອງກະມາລະ ມາ ໂອເຄ ຂອບໃຈຫຼາຍໆເນາະ. ເປັນຈັ່ງໃດ ຂຶ້ນມາເທິງ ສູງກວ່າເຮືອນໂຕຢູ່ບໍ່? ກະສ່ຳກັນ ສ່ຳກັນເນາະ. ເຮົາວ່າຄືວ່າເຮືອນຂ້ອຍສູງກວ່ານີ້. ແນ່ນອນຢູ່ແລ້ວເບາະ. ສູງກວ່າແລ້ວເຮືອນເຈົ້າ. ໂອ້ ເຊົ້ານີ້ແຫຼະພີ່ນ້ອງ ໃບຄຸນໃບຍໍ ເສົາເອກເສົາໂທເພິ່ນ. ອ້າວ ໂອເຄ ພີ່ນ້ອງ ທາງບ່າວຕູນກະຖືວ່າໄດ້ຂຶ້ນໄປເບິ່ງຢູ່ຂ້າງບົນເນາະ ຖືວ່າຈວດຈາດເລີຍນະ ຫຼັງຈາກທີ່ຍົກຍໍຂຶ້ນແລ້ວ ວາງຕົງ ວາງຕົງແລ້ວປູແປ້ນໄລ່ເລີຍບາດນີ້ ພໍໄດ້ຢຽບໄດ້ຍໍເນາະ ພໍໄດ້ວາງເຄື່ອງວາງຂອງງ່າຍຫັ້ນນະພີ່ນ້ອງ. ແຕ່ກະຄ່ອຍແກ້ຄ່ອຍປັບໄປ ເນື່ອງຈາກວ່າໄມ້ເພິ່ນຜ່າມາ ມັນຕົວນ້ອຍຕົວໃຫຍ່ນຳແດ່ຫັ້ນນະ ກະເລີຍຄ່ອຍໆແກ້ໄປ ຄ່ອຍປູໄປເນາະ. ເອົາ ຈັ່ງໃດກະຖືວ່າໄວດີ ຈື່ໄວ້ເດີພີ່ນ້ອງເດີ ຈຳຊ່ອຍບ່າວຕູນເດີ. ຍົກຍໍຂຶ້ນວັນທີ 14 ຕົງກັບວັນສຸກ ແລ້ວກະເບິ່ງນຳກັນວ່າເຮືອນແມ່ຕູ້ລາວນີ້ຊິແລ້ວມື້ໃດ ຊິໃຊ້ເວລາຈັກມື້ ດຽວເບິ່ງນຳກັນ. ທາງບ່າວຕູນບໍ່ໄດ້ນັບດອກ ອັນມື້ທີ່ເພິ່ນກົບໄມ້ກົບຕອກ ແຕ່ວ່ານັບແຕ່ມື້ນີ້ເປັນຕົ້ນໄປ ຍົກວັນທີ 14 ນີ້ ຍໍຂຶ້ນ ແລ້ວກະລຸ້ນເບິ່ງນຳກັນວ່າເພິ່ນຊິໃຊ້ເວລາຈັກມື້. ຈຳຊ່ອຍບ່າວຕູນແດ່ເດີພີ່ນ້ອງເດີເນາະ. ຂະໜາດເຮືອນ 6 ຄູນ 4 ຊົງສະໄຕໂມເດີນນອກລາວເນາະ ປະມານນີ້ແຫຼະພີ່ນ້ອງເອີຍ. ນີ້ ໃຫ້ເບິ່ງນຳກັນ ເພາະວ່າໄມ້ມັນກະຄືເວົ້າຫັ້ນແຫຼະ ເປັນໄມ້ສົດນຳແດ່ ກໍຊິວ່ານີ້ເນາະ ເລີຍອັນແບບມີໂຕງົດ ແຕ່ກະບໍ່ເປັນຫຍັງ ທາງອ້າຍຊ່າງລາວແກ້ໄຂ ດັດແປງໃຫ້ ຖືວ່າໄດ້ຍອດຢ້ຽມເນາະ. ຖືວ່າຄັກກະດີພີ່ນ້ອງເອີຍ ສຸດລະ ສຸດລະເນາະ. ເອົາ ຈັ່ງໃດກະລໍລຸ້ນລໍເບິ່ງລໍຊົມນຳກັນເດີພີ່ນ້ອງເດີ ວ່າຊິໃຊ້ເວລາຈັກມື້ເນາະ ແລະເບິ່ງຊົມນຳກັນ. ບ່າວຕູນກະດີໃຈລະທີ່ໄດ້ມີມື້ນີ້ມາຮອດຈອດເຖິງເນາະ ໄດ້ຍົກໄດ້ຍໍ ຖືວ່າພໍ່ແມ່ພີ່ນ້ອງຫຼາຍຜູ້ຫຼາຍຄົນເພິ່ນກະຕັ້ງໜ້າລໍຕາ ລໍຄອຍມື້ນີ້ເນາະ. ມື້ໃດຊິໄດ້ຍົກໄດ້ຍໍ ກະໄດ້ຍົກຍໍເປັນທີ່ຮຽບຮ້ອຍແລ້ວເນາະ. ດີໃຈນຳຫຼາຍໆ ທາງບ່າວຕູນກະໄດ້. ເອົາ ບ່າວຕູນກະຊິເຮັດໜ້າທີ່ຂອງບ່າວຕູນໃຫ້ດີທີ່ສຸດພີ່ນ້ອງເອີຍ ເພື່ອຜູ້ໃຫຍ່ໃຈດີເພິ່ນ ເພື່ອ FC ທີ່ເພິ່ນລໍຖ້າເບິ່ງຢູ່ນະຕອນນີ້ເນາະ. ບ່າວຕູນຊິເຮັດໃຫ້ສຸດຄວາມສາມາດເດີພີ່ນ້ອງເດີເນາະ. ເອົາ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກະຊິໄດ້ຂໍລ່ຳລາ ແລະຂໍຈົບຄລິບປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆທີ່ເຂົ້າມາເບິ່ງຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ບ່າວຕູນລາແລ້ວ ຢູ່ດີມີແຮງເດີພີ່ນ້ອງເດີ ພົບເຈີກັນຄລິບໜ້າເດີເນາະ. ສະບາຍດີເດີ.